ແຫນີ້ຊື້ເອົາບໍ່ອີ່ພໍ່? ຮະ? ຊື້ບໍ່ ຫຼືສານເອງ? ເຮັດ ເຮັດເອງ. ໂອ້ ສ່ວນຫຼາຍບໍ່ໂນດ ເຫັນບາງບ້ານເທົ່ານັ້ນທີ່ວ່າຜູ້ຊາຍຕຳເຂົ້າ. ເອົາ ອັນນີ້ຈະຄືເຂົ້ານາເຂົາເຈົ້ານະ ຈະບໍ່ແມ່ນເຂົ້າໄຮ່ເດີໂຕນີ້ ນາໂຕ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. EP ນີ້ບ່າວໂນດພາພໍ່ແມ່ພີ່ນ້ອງມາທີ່ບ້ານສົບຣູພີ່ນ້ອງເນາະ. ໝູ່ບ້ານສົບຣູນີ້ເປັນໝູ່ບ້ານໜຶ່ງທີ່ຢູ່ໃນເມືອງເຊໂປນ ແຂວງສະຫວັນນະເຂດເນາະ ແລະ ໝູ່ບ້ານສົບຣູນີ້ເປັນໝູ່ບ້ານທີ່ວ່າຢູ່ຈຸດສຸມພີ່ນ້ອງ ຈຸດສຸມພະບັງ ເປັນເຂດພິເສດເດີພີ່ນ້ອງ ລະຫວ່າງຊາຍແດນລາວຫວຽດນາມນະ. ໝູ່ບ້ານສົບຣູນີ້ເປັນໝູ່ບ້ານຊາຍແດນລາວຫວຽດນາມ ເປັນເຂດພິເສດເນາະ ລະຫວ່າງລາວກັບຫວຽດນາມພີ່ນ້ອງ. ສະຖານທີ່ແຫ່ງນີ້ບໍ່ແມ່ນສະຖານທີ່ທ່ອງທ່ຽວນະ ບໍ່ແມ່ນສະຖານທີ່ທ່ອງທ່ຽວ ແຕ່ເປັນສະຖານທີ່ທີ່ວ່າຊົນນະບົດເນາະ ໃນເຂດພູດອຍສູງພີ່ນ້ອງ ຢູ່ທາງເຂດນີ້ເນາະ. ເອົາ ດຽວບ່າວໂນດພາພໍ່ແມ່ພີ່ນ້ອງຍ່າງເລາະໆເບິ່ງໝູ່ບ້ານເພິ່ນກ່ອນພີ່ນ້ອງ. ມາຍາມນີ້ກໍເປັນຍາມທ່ຽງໆນະ ກິດຈະກຳຂອງຊາວບ້ານເຂົາກະບໍ່ມີຫຼາຍປານໃດພີ່ນ້ອງເອີຍເນາະ. ບັນຊວນ ອີ່ຫຼ້າ ຈາແກ້ວ ເອົາ ຈາແກ້ວ ເອົາ ຢູ່ກັບນ້ອງສອງຄົນ ນ້ອງລາວຢ້ານພີ່ນ້ອງ. ຂອບໃຈແດ່ ຂອບໃຈແດ່ ເອີຍ ເຈົ້າຊື່ຫຍັງ? ອາຍ ຢູ່ກັບນ້ອງສອງຄົນເນາະ. ອັນນີ້ຄືພໍ່ແມ່ບໍ່ຢູ່ ພໍ່ແມ່ໄປໄຮ່ໄປສວນ ໃຫ້ຢູ່ເຮືອນຢູ່ຊານ ແລ້ວກະເພິ່ນກະຢູ່ກັບນ້ອງສອງຄົນເພິ່ນ. ເອົາຄັນໄດຂຶ້ນຈັ່ງຊີ້ນີ້ ແປວ່າບໍ່ໃຫ້ລົງມາຈາກເຮືອນຈາກຊານເດ້ພີ່ນ້ອງເອີຍເນາະ. ພຸ້ນ ພໍ່ແມ່ກໍຢູ່ພຸ້ນແຫຼະ ຂູດຢາງບົງຢູ່ພຸ້ນແມ່ນບໍ່? ໄປຂູດຢາງບົງບໍ່? ເອີ ໄປຂູດຢາງບົງຢູ່ພຸ້ນພີ່ນ້ອງເອີຍເນາະ. ອ້າວ ດຽວຍ່າງເລາະໆເບິ່ງໝູ່ບ້ານພີ່ນ້ອງເນາະ. ກໍຄືເຫັນໝູ່ບ້ານທາງເຂດນີ້ກໍເປັນໝູ່ບ້ານເຂດພູດອຍນະ ເຮືອນຊານເຂົາເຈົ້າ ກ່ອນຈະໄດ້ເຮືອນໄດ້ຊານນີ້ກໍບໍ່ໄດ້ງ່າຍ ກໍຕ້ອງຂຸດແບບຊີ້ລົງມາພີ່ນ້ອງ ຂຸດຕີນພູເປີຍພູລົງມານະ ນີ້. ບໍລິເວນນີ້ກໍເປັນບໍລິເວນທີ່ວ່າເຂົາເຈົ້າຂຸດມາແລ້ວ ເຂົາຈະກຽມເຮັດເຮືອນເຮັດຊານໃຫ້ພີ່ນ້ອງເນາະ ຈະກຽມເຮັດເຮືອນເຮັດຊານ. ເຮືອນເຂົາກໍຫຼັງບໍ່ໃຫຍ່ດອກພີ່ນ້ອງ ເປັນຫຼັງນ້ອຍໆເນາະ ຫຼັງນ້ອຍໆ ຢູ່ກັນປະມານຫ້າຄົນ ຫົກຄົນ 10 ຄົນພຸ້ນໃດ໋ ຫຼັງແບບຊີ້ພີ່ນ້ອງເນາະ. ສະໄຕເຮືອນເຂົາເຈົ້ານີ້ເປັນສະໄຕເຮືອນບູຮານນະ ເປັນເຮືອນບູຮານຂອງຄົນຊົນເຜົ່າບຣູ ຊົນເຜົ່າຕຣີ ທາງເຂດນີ້. ອໍ ເດີ່ນນີ້ ເຂົາກຳລັງຈະເຮັດເຮືອນໄດ໋ນີ້ເນາະ ເທພື້ນໄວ້ແລ້ວພີ່ນ້ອງ. ໜ້າຈະເຮັດເຮືອນຕ່ຳໆ ຈະບໍ່ໄດ້ເຮັດເຮືອນສູງ ເຮັດເຮືອນໄມ້ຕິດເລີຍນະ. ເຂົາເທພື້ນໄວ້ແລ້ວ ກຽມຈະເຮັດເຮືອນຫຼັງໃໝ່ນະ. ສະບາຍດີ ປັນຊວນ ສະບາຍດີ ບັກຫຼ້າ. ພາກັນຫຼິ້ນເຄື່ອງໜອງນາ ພາກັນຫຼິ້ນແບບເດັກນ້ອຍ ສະໄຕເດັກນ້ອຍຫັ້ນແຫຼະພີ່ນ້ອງເອີຍເນາະ ການລະຫຼິ້ນຂອງເຂົາກັນເນາະ. ຄືບ່າວໂນດຕອນຍັງນ້ອຍເລີຍ ເອົາຜ້າມາມຸງແລ້ວກໍພານ້ອງຫຼິ້ນຈັ່ງຊີ້. ບໍ່ຮ້ອນບໍ່? ອາກາດແລງໆມາຈະໜາວນະ ແຕ່ວ່າຊ່ວງນີ້ຈະຮ້ອນພີ່ນ້ອງເນາະ. ທາງນັ້ນຕຳເຂົ້າຕຶບໆຢູ່ນະ. ນີ້ຄືວິຖີຊີວິດໄທບ້ານເຂົາເຈົ້າ ຂອງເດັກໆຢູ່ໃນເຂດຊົນນະບົດລາວເຮົານະ. ຄືວຽກງານຫຼັກໆຂອງຜູ້ຍິງລາວຢູ່ໃນເຂດນີ້ກໍຄືການຕຳເຂົ້າພີ່ນ້ອງເນາະ. ການຕຳເຂົ້າຂອງເພິ່ນນີ້ໄດ້ເຮັດມາແຕ່ລຸ້ນພໍ່ລຸ້ນແມ່ເນາະ. ຜູ້ເປັນຜູ້ຍິງນີ້ຕ້ອງໄດ້ຮຽນຮູ້ເອົາ ຖ້າວ່າໄປເຮືອນຜົວ ຫຼືວ່າແຕ່ງງານໄປນີ້ ກໍເຂົານີ້ແຫຼະຊິເປັນຄົນຫາຢູ່ຫາກິນພີ່ນ້ອງ ຕຳເຂົ້າຕ່າງໆ ກໍເປັນເຂົາເນາະ. ອັນນີ້ໂດຍເນຍບໍ່ລະ ໂດຍສະໄລ? ບັນຊວນ ສະບາຍດີ. ອາຍ ລາວອາຍພີ່ນ້ອງເນາະ ລາວອາຍບ່າວໂນດ. ເອົາ ໜ້າຈະແມ່ນໂດຍເນຍ ຄືວ່າທາງນີ້ມີນາຫຼາຍນະ. ບໍ່ລະ ໂດຍເນຍ ຫຼືໂດຍສະໄລ? ໂດຍສະໄລ ໂດຍສະໄລ. ເຂົ້າໄຮ່ ບ່າວໂນດຕອບຜິດແຫຼະພີ່ນ້ອງ. ອັນນີ້ຄືເຂົ້າໄຮ່ເພິ່ນ. ເອົາ ຕຳ ຕຳ ອີ່ຫຼ້າເອີຍ ຕຳ. ຫວ່າງຕຳເຂົ້າກໍມີໝູພ້ອມນະ ຢູ່ທາງຂ້າງ. ຕຳແລ້ວ ແລ້ວເພິ່ນກໍຜັດເດ້ພີ່ນ້ອງ. ນີ້ ອັນນີ້ຄືກະໂຕກເພິ່ນເອົາມາຜັດເນາະ. ຮຳຢູ່ລຸ່ມນີ້ເພິ່ນບໍ່ໄດ້ຖິ້ມ ເພິ່ນເອົາໄວ້ເກືອໝູນີ້ ເພິ່ນເຕັງໄວ້ ຄືຮຳເນາະ. ຕຳເລີຍ ຈັກໜ້ອຍເຈົ້າບໍ່ໄດ້ກິນເຂົ້າແລງໃດ໋ ຕຳໄວ້ ເອົາໄວ້ຕອນແລງ. ຕອນແລງນີ້ພໍ່ແມ່ມາແຕ່ໄຮ່ແຕ່ສວນ ກະເພິ່ນນີ້ແຫຼະເປັນຄົນຫຸງເຂົ້າໄວ້ຖ້າເນາະ. ຕຳເຂົ້າບໍ່? ເຂົາຊິມາຕຳເຂົ້າ. ໂອ້ ເພິ່ນຕຳແລ້ວແລ້ວ. ສຳບາຍດີ ສຳບາຍດີ ສຳບາຍດີ. ໂອ້ ຕຳເຂົ້າແລ້ວແລ້ວ. ຜັດເຂົ້າແລ້ວລະພີ່ນ້ອງ ຊິເຂົ້າໃນເຮືອນໃນຊານລະເນາະ. ສຳບາຍດີ ອ້າຍ ຂໍຂຶ້ນເທິງເຮືອນແດ່ເດີ. ອ້າວ ຂໍຂຶ້ນເທິງເຮືອນເພິ່ນພີ່ນ້ອງ ມາເບິ່ງເຮືອນເບິ່ງຊານເພິ່ນ. ໂອ້ ອັນນີ້ເປັນເຮືອນພ້ອມ ແລ້ວກໍເປັນເຮືອນຄົວພ້ອມພີ່ນ້ອງ. ທາງນີ້ຈະບໍ່ມີໄຟຟ້ານະ ເຂົາຈະໃຊ້ໄຟໂຊລາເຊວນະ ໃນການໄຕ້ໄຟກາງຄ່ຳກາງຄືນ. ອັນນີ້ຄືກະໂຕກພີ່ນ້ອງ ກະໂຕກຜັດເຂົ້າເພິ່ນ. ຢູ່ທາງນີ້ຍັງມີຫວາຍຢູ່ນະ ຍັງມີຫວາຍຢູ່ພີ່ນ້ອງ. ອັນນີ້ຈະບໍ່ແມ່ນສີທີ່ວ່າເຂົາເຈົ້າທາເດ້ ຈະເປັນສີຂອງໄມ້ທີ່ວ່າເຂົາເຈົ້າ ອັນນັ້ນ ຕາກໄວ້ ຕາກໄວ້ໃນເຕົາໄຟເນາະ. ຈະເປັນແບບຊີ້ແຫຼະພີ່ນ້ອງເນາະ ເປັນແດງໆແບບຊີ້ເລີຍ. ງາມເດ້ ຕາກໄວ້ 2 ປີ 3 ປີ ມັນຊິເປັນແດງໆຂຶ້ນ ແດງຂຶ້ນ ແດງຂຶ້ນພີ່ນ້ອງ. ສຳບາຍດີ ປ້າ ສຳບາຍດີ ສຳບາຍດີ ສຳບາຍດີ. ເພິ່ນອາຍກ້ອງ. ອັນນີ້ຫ້ອງນອນເດ້ບໍ່? ເຈົ້າ ເຮືອນເຈົ້າບໍ່ ຫຼືເຈົ້າເປັນໃພ້? ເຈົ້າແຕ່ງງານມາຢູ່ນີ້ບໍ່? ເອີ ອັນນີ້ເຮືອນເຈົ້າເອງ. ເອີ ເຮືອນເພິ່ນເອງພີ່ນ້ອງເນາະ. ນີ້ ໂຊລາເຊວຢູ່ທາງໃນນີ້ດອກໜຶ່ງ. ນ້ອງສາວເພິ່ນກໍຢູ່ນີ້. ທາງໃນພຸ້ນກໍເປັນເຮືອນຄົວເນາະ ເຮືອນຄົວ ແລ້ວກໍເປັນຫວ່າງແຕ່ງຢູ່ຄົວກິນນຳ ແລ້ວກໍເປັນຫວ່າງມ້ຽນເຂົ້າພ້ອມພີ່ນ້ອງ. ອັນນີ້ຄືນ້ຳດື່ມເພິ່ນ ນ້ຳດື່ມເພິ່ນນີ້ເພິ່ນກໍເອົາມາແຕ່ພຸ້ນແຫຼະ ແຕ່ນ້ຳລິນເນາະ ນ້ຳລິນມາແຕ່ພູ. ເພິ່ນຈະມ້ຽນເຄື່ອງເນາະ ທາງເທິງນີ້ພີ່ນ້ອງເອີຍເນາະ ທາງເທິງເຮືອນນີ້ຈະມ້ຽນເຄື່ອງເລີຍນະ ປະໄວ້ແບບຊີ້ເລີຍ. ເປັນຫວ່າງມ້ຽນເຄື່ອງແດ່ ຫວ່າງແຕ່ງຢູ່ຄົວກິນແດ່ ເປັນຫ້ອງນອນແດ່ພີ່ນ້ອງເນາະ ກໍຢູ່ຫວ່າງນີ້ ຫວ່າງດຽວກັນນີ້ແຫຼະ. ເອົາ ອັນນີ້ຄືຄົກບູຮານນະ ເວລາເຂົາເຈົ້າຕຳເຂົ້າແລ້ວ ເຂົາກໍເກືອໄກ່ໄປພ້ອມ ເກຍໄກ່ໄປພ້ອມພີ່ນ້ອງເອີຍເນາະ. ນີ້ຄົກບູຮານຂອງຊາວບ້ານເຂົາເຈົ້າ. ໂອ້ ລ້ຽງໝູໄປພ້ອມນະ ໝູໄກ່ ກິນຮຳເຕັມເລີຍ. ໝູຢູ່ທາງເຂດນີ້ນີ້ ຖືວ່າເປັນໝູລາຄາແພງນະ. ໝູກະຕໍ້ຢູ່ທາງໜ້າຕະຫຼາດເຊໂປນພີ່ນ້ອງເນາະ ເປັນໝູນ້ອຍໆນະ ຍັງໂຕລະ 1000 ບາດເລີຍ 1000 ບາດ ຫາ 1200 1300 ພຸ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າຢູ່ທາງເຂດນີ້ກະຖືວ່າເປັນໝູທີ່ວ່າສົ່ງອອກຫວຽດ ລາຄາແພງເຕີບ ກະລາຄາສູສີກັນພີ່ນ້ອງເນາະ. ທັງໄກ່ພ້ອມ ທັງໝູພ້ອມນະ ທີ່ວ່າເຂົາເຈົ້າລ້ຽງ ເອົາໄວ້ເຮັດຮີດແດ່ ເອົາໄວ້ຂາຍແດ່ພີ່ນ້ອງເອີຍເນາະ. ທາງນັ້ນຕຳເຂົ້າ ທາງນີ້ຜັດເຂົ້າພີ່ນ້ອງເອີຍເນາະ. ເປັນວຽກງານປະຈຳຂອງຄົນໃນຊົນເຜົ່າ ຫຼືວ່າຜູ້ຍິງລາວເຮົາໃນເຂດຊົນນະບົດນະ. ນີ້ຄືເຫັນເພິ່ນນີ້ຜັດເຂົ້າຢູ່ນີ້. ເລີຍ ຜັດເລີຍ. ອັນນີ້ຄືໂດຍສະໄລເດີ ຈະເປັນເຂົ້າໄຮ່ເຂົາເຈົ້າ. ທາງລຸ່ມຈະມີໄກ່ ລ້ຽງໄກ່ໄປພ້ອມ ຜັດເຂົ້າໄປພ້ອມເນາະ ອີ່ຫຼ້າເນາະ. ອ້າວ ຜັດເຂົ້າແລ້ວ ແລ້ວກະກຽມໄວ້. ອັນນີ້ຈະເປັນເລົ້າເຂົ້າ ອັນນີ້ບໍ່ແມ່ນເຮືອນເດີພີ່ນ້ອງ ຈະເປັນເລົ້າເຂົ້າຂອງຊາວບ້ານເຂົາເຈົ້ານະ. ນີ້ ອ້າວ ຜັດແບບຊີ້ແລ້ວກະເອົາໃສ່ກະສອບໄວ້ ມັນຈຶ່ງບໍ່ຍາກໃນຕອນເວລາໄປຕຳ ມັນຈຶ່ງບໍ່ໄດ້ຜັດອີກເນາະ. ເບິ່ງວິວທິວທັດທຳມະຊາດພີ່ນ້ອງ ຫວ່າງເພິ່ນຜັດເຂົ້ານະ ບັກງາມໆເລີຍນະ. ພູເຂົາເດ້ທາງໜ້ານີ້ ພູເຂົາຫີນບູນນະ ເປັນສາຍພູຫຼວງທີ່ວ່າຂັ້ນລະຫວ່າງລາວກັບຫວຽດນາມ ແລ້ວກໍຂັ້ນລະຫວ່າງເມືອງເຊໂປນນະ ກັບອັນຊາຍແດນລາວຫວຽດນາມພີ່ນ້ອງເນາະ. ລາວຜັດເຂົ້າ ໂອ້ ລາວເບິ່ງວິວໄປພ້ອມ ບັກງາມເລີຍ ອາກາດເຢັນ. ແຕ່ວ່າເຮົາມາຊ່ວງຝົນນີ້ ມັນບັນຍາກາດດີກໍຄືມັນຈະມີທະເລໝອກ ສາຍພູໂຕນີ້ນີ້ຈະມີທະເລໝອກໄຫຼຜ່ານ ແລ້ວກະມີຫຍ້າສີຂຽວພີ່ນ້ອງເອີຍ ເຕັມໄປໝົດເລີຍ. ໝູ່ບ້ານນີ້ເປັນໝູ່ບ້ານສົບຣູທີ່ອ້ອມຮອບດ້ວຍພູເຂົາ ແລະ ປ່າໄມ້. ເທິງຫົວພູໃກ້ໆບ້ານເພິ່ນນີ້ຈະເປັນໄຮ່ນະ ເປັນໄຮ່ ຈະປູກມັນແດ່ ປູກແຄມແດ່ພີ່ນ້ອງເນາະ ປູກໝາກກ້ວຍແດ່ພີ່ນ້ອງ ເປັນສິນຄ້າປະຈຳລະດູການຂອງຊາວບ້ານເຂົາເຈົ້າ. ສະບາຍດີ ບ້ານຊວນ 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 ຂໍຂຶ້ນເຮືອນຂຶ້ນຊານແດ່ເດີພໍ່ເດີ. ອ້າວ ຂຶ້ນເຮືອນຂຶ້ນຊານເພິ່ນກ່ອນພີ່ນ້ອງເນາະ. ໝໍ້ໜຶ້ງເຂົ້າບູຮານນະ ອັນນີ້ກໍຄືໝໍ້ໜຶ້ງເຂົ້າບູຮານ. ໂອ້ ເພິ່ນຕົ້ມນ້ຳຢາ ຕົ້ມຮາກຢານະ. ບ້ານຊວນ ໂອ້ ເຮັດພີເລີ. ອ້າຍຊ່ວຍ. ອ້າວ ຂໍຖ່າຍທຳແດ່ເດີ. ເຮັດພີນັງ. ໂອ້ ດຶງແຫ ແຫນີ້ຊື້ເອົາບໍ່ອີ່ພໍ່? ຮະ? ຊື້ບໍ່ ຫຼືສານເອງ? ເຮັດ ເຮັດເອງ. ໂອ້ ເກັ່ງເອີຍ ທາງນີ້. ໂອ້ ສານແຫເອງພີ່ນ້ອງ. ຈັກມື້ແລ້ວອີ່ພໍ່ສານນີ້? ໂອ້ ຈັກ ສອງມື້ ສີ່ມື້ ສີ່ຫ້າມື້ໄດ້ສ່ຳນີ້. ສີ່ຫ້າມື້. ໂອ້ ເພິ່ນຊິດຶງໃຫ້ມັນເຄັ່ງນະ. ສານເອົາໄປຂາຍບໍ່? ຮະ? ສານແລ້ວຂາຍບໍ່ ຫຼືໃຊ້ເອງ? ເອີ ເອົາໄປຊື້ຂາຍ. ໂອ້ ໃຜຊື້ກໍຂາຍພີ່ນ້ອງ ເພິ່ນວ່າ. ຂາຍອັນເທົ່າເດີອັນນີ້? ອັນນີ້ 450,000. 450,000 10,000 ກີບພີ່ນ້ອງ. ປະມານ 600 ບາດນະ ປະມານ 600 ບາດ 400,000 ປາຍ. ເພິ່ນ ອັນນີ້ແມ່ນຫຍັງອັນນີ້? ເອົາຫີນມາດຶງໃຫ້ມັນເຄັ່ງບໍ່? ເອີ ໃຫ້ມັນຊື່. ໂອ້ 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 ອັນນີ້ຄືຝີມືຂອງຄົນໃນຊົນເຜົ່ານະ. ຄົນໃນຊົນເຜົ່າເຮົາສ່ວນຫຼາຍກໍເຮັດເອງ ສານກະໂຕກກະຕາ ສານກະພາງເນາະ ສານອະດື ສານແນວຜັດເຂົ້າ ເຮັດເອງໝົດເລີຍພີ່ນ້ອງເນາະ. ອັນນີ້ຄືເພິ່ນເຮັດແຫ ແຫເອົາໄປຂາຍເນາະ ຂາຍປະມານ 600 ບາດ ຫຼື 450,000 ຖ້າວ່າເປັນເງິນກີບພີ່ນ້ອງເອີຍ ປະມານນີ້. ຢູ່ກັບລູກກັບຫຼານ ອາເຈົ້າເນາະນີ້. ເຈົ້າ. ເອີ ອາເຈົ້າເພິ່ນອັນນີ້ ອາເຈົ້າຢູ່ກັບລູກກັບຫຼານ. ອັນນີ້ຫ້ອງນອນ ແລ້ວກະຫ້ອງນອນທາງນັ້ນ. ຢູ່ກັນຈັກຄົນນີ້ພໍ່? ເຮົາອະ? ເອີ. ສາມ. ສາມຄົນ. ໂອ້ ຢູ່ກັບລູກກັບຫຼານ ມ້ຽນເຂົ້າໄວ້ພ້ອມຢູ່ນີ້. ນີ້ເບິ່ງ ບໍ່ມີໄຟຟ້າເດ້ພີ່ນ້ອງ ໃຊ້ໂຊລາເຊວນະ ພະລັງງານແສງອາທິດ. ຂໍຈັບໜ່ອຍເດີພໍ່ເດີ. ເອີ. ອັນນີ້ຄືເຄື່ອງມືເພິ່ນນະ. ເອີ. ເຄື່ອງມືສານແຫ ເຮັດເອງ. ເອີ ເຮັດເອງ. ເຮັດເອງໄດ໋ອັນນີ້ເນາະ ເຄື່ອງມືສານແຫນີ້ບໍ່ໄດ້ຊື້ ທຸກຢ່າງຢູ່ໃນເຮືອນໃນຊານນີ້ເຮັດເອງ. ອັນນີ້ກໍຄືແຫເພິ່ນນີ້ພີ່ນ້ອງ ບັດແລ້ວແລ້ວກໍ ຕຸ້ມເຫຼັກນີ້ໄປຊື້ໃນຕະຫຼາດເນາະ ມາໃສ່ເນາະ. ເອີ. ນີ້ຕຸ້ມເຫຼັກນີ້ ເອີ ຄັກໄປອີກແບບພີ່ນ້ອງເອີຍ ຝີມືອີ່ພໍ່ເລີຍໄດ໋ນີ້ ຖີ່ໆເລີຍນະ ຖີ່ໆເລີຍ. ໂອ້ ເອົາມາໃສ່ໃຫ້ມັນເຄັ່ງເນາະ. ເຄັ່ງ. ເອີ ກ່ອນຊິໄດ້ເງິນກໍບໍ່ງ່າຍ ສານອັນນີ້ປະມານ 10 ປາຍກວ່າມື້ ສີ່ຫ້າມື້ໄດ້ປະມານເຄິ່ງໜຶ່ງ ຖ້າວ່າມີເວລາກໍໄດ້ໄວ. ເອີ. ຖ້າວ່າບໍ່ໄປໄຮ່ໄປສວນກໍໄວຢູ່ ປະມານທິດໜຶ່ງກໍໄດ້ແຫຼະເນາະ. ເອີ. ສອງທິດສາມທິດ. ເອີ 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 ເອົາ ນັ້ນແຫຼະ ແລ້ວໄຮ່ແລ້ວສວນມາກະ ໜ້າທີ່ຂອງຜູ້ຊາຍກໍຄືເຫັນພີ່ນ້ອງແບບນີ້ແຫຼະ. ອັນນີ້ຄືຝີມືຂອງຄົນລາວເຮົາ ຄົນຄູ່ມື້ນີ້ບໍ່ເປັນແລ້ວ ລູກອີ່ພໍ່ນີ້ບໍ່ເປັນແລ້ວ. ຈັກແກ້ວ ຈັກແກ້ວ ແກ້ວເລີຍລູກເອີຍ ເອົາໄວ້. ຂອບໃຈແດ່ ຂອບໃຈແດ່ ນົບແດ່ ຂອບໃຈ ເອີຍ ຂອບໃຈເອີຍ ຂອບໃຈ. ເອີ ຍັງບໍ່ເປັນ ຄ່ອຍຮຽນຄ່ອຍສອນເອົາ ລະມາ ຂອບໃຈແດ່ ຂອບໃຈໄວ້ ຂອບໃຈ ຂອບໃຈ ບໍ່ເປັນຫຍັງ ຄ່ອຍຮຽນຄ່ອຍສອນເອົາ ເຂົາຍັງນ້ອຍ ເຂົາຍັງນ້ອຍ ໄດ້ບອກເອົາເທື່ອລະໜ້ອຍ ເອົາ ເອົາ ຂອບໃຈເດີອີ່ພໍ່ເດີ. ໂດຍ ໂດຍ ໄປກ່ອນ ໄປກ່ອນ. ກ່ອນທີ່ຈະເປັນໝູ່ບ້ານສົບລູນີ້ ເມື່ອກ່ອນຈະມີຢູ່ແຕ່ປະມານສາມຫຼັງຄາເຮືອນນະ ແຕ່ວ່າມາໃນປັດຈຸບັນນີ້ ຊາວບ້ານກໍມາຢູ່ຫຼາຍ ລູກຫຼານກໍມີຜົວມີເມຍຕ່າງໆ ກໍສ້າງເຮືອນຂຶ້ນມາ ເປັນເຮືອນຫຼັງນ້ອຍໆ ພີ່ນ້ອງ ເປັນເຮືອນຫຼັງບໍ່ໃຫຍ່ນະ ຍັງເປັນເຮືອນແບບດັ້ງເດີມຢູ່ ກໍຄືມີເຮືອນມຸງຫຍ້າແດ່ ມີເຮືອນມຸງສັງກະສີແດ່ ເຮືອນທີ່ວ່າເປັນຝາກະແຕະ ພີ່ນ້ອງເອີຍເນາະ ຈະເປັນເຮືອນ ບໍ່ມີເຮືອນໄມ້ ທາງເຂດບໍ່ມີເຮືອນໄມ້ນະ. ຮືອນໄມ້ກໍອາດມີ ແຕ່ວ່າມີບໍ່ຫຼາຍພີ່ນ້ອງເນາະ. ເຮືອນຢູ່ທາງເຂດນີ້ນີ້ ສ່ວນຫຼາຍລູກຫຼານເຂົາເຈົ້າ ເວລາສ້າງຄອບຄົວມາແລ້ວ ເຂົາກໍມາຢູ່ໃກ້ໆກັນນີ້ແຫຼະພີ່ນ້ອງເນາະ. ສ່ວນຫຼາຍຈະເປັນພີ່ນ້ອງກັນທັງໝົດເລີຍນະ ຈະເປັນພີ່ນ້ອງກັນ ຍາດຕິພີ່ນ້ອງກັນແຫຼະ ຢູ່ໃນເຂດນີ້ພີ່ນ້ອງເນາະ. ນີ້ກໍຄືໝູ່ບ້ານສົບລູພີ່ນ້ອງເນາະ. ກ່ອນຈະເປັນໝູ່ບ້ານສົບລູໄດ້ນີ້ກໍ ເພິ່ນໄດ້ມາຕັ້ງໝູ່ບ້ານຢູ່ຂ້າງໆກັບແມ່ນ້ຳສົບລູນັ້ນເອງພີ່ນ້ອງເນາະ. ສະນັ້ນຢູ່ທາງເຂດນີ້ເຂົາຈະຮ້ອງວ່າໝູ່ບ້ານສົບລູນະ ເປັນໝູ່ບ້ານທີ່ຢູ່ໃນຫຸບເຂົາພີ່ນ້ອງເນາະ ຢູ່ທ່າມກາງຂຸນເຂົາ ຫຼື ຫຸບເຂົານັ້ນເອງເນາະ. ຂ້າງໜ້ານີ້ຈະເປັນທົ່ງໄຮ່ທົ່ງນາເຂົາເຈົ້າ ນາເຂົາຈະບໍ່ມີຫຼາຍນະ ຈະເປັນທົ່ງນາ ຈະບໍ່ມີຫຼາຍພີ່ນ້ອງ. ມີບາງຄົນເທົ່ານັ້ນທີ່ວ່າມີນາ ບາງຄົນກໍເຮັດໄຮ່ຢູ່ພູພຸ້ນແຫຼະພີ່ນ້ອງເອີຍເນາະ. ແລ້ວກໍເລາະລຽບຕາມນີ້ໄປກໍຄືແມ່ນ້ຳເຊບັງຫຽງນະ ພຸ້ນ ປະຈົບກັບແມ່ນ້ຳສົບລູພີ່ນ້ອງເອີຍ ອອກໄປໃສ່ເມືອງເຊໂປນພຸ້ນແຫຼະ ແມ່ນ້ຳເຊບັງຫຽງນີ້ເນາະ. ໂອ້ ງາມພີ່ນ້ອງ ງາມຫຼາຍ ງາມຫຼາຍເນາະ ໝູ່ບ້ານນີ້ງາມຫຼາຍ ຍັງເປັນໝູ່ບ້ານດັ້ງເດີມ. ອ້າວ ຍ່າງເລາະໆເບິ່ງວິຖີຊີວິດຊາວບ້ານເຂົາເຈົ້າພີ່ນ້ອງເນາະ. ຖ້າເຮົາມາໃນເຂດນີ້ກໍຍັງ ຊາວບ້ານເຂົາເຈົ້າກໍຍັງມີວິຖີຊີວິດແບບດັ້ງເດີມຢູ່. ເຮືອນນີ້ເປັນເຮືອນສາວໂສດພີ່ນ້ອງ ເປັນເຮືອນສາວໂສດ ເປັນເຮືອນຜູ້ສາວ. ຖ້າວ່າຜູ້ສາວຜູ້ໃດທີ່ວ່າຍັງບໍ່ໄດ້ທັນໄດ້ແຕ່ງງານ ເຂົາຈະມານອນຢູ່ນີ້ ແລະ ຈະມີຜູ້ບ່າວຫຼາຍໆບ້ານນີ້ມາຫຼິ້ນນຳເນາະ. ແຕ່ວ່ານີ້ເຂົາບໍ່ຢູ່ພີ່ນ້ອງ ຕອນແລງໆພຸ້ນແຫຼະເຂົາມານອນພີ່ນ້ອງເອີຍ ປະມານ 6 ໂມງ 7 ໂມງນີ້ເຂົາຈະເຕັມກັນຢູ່ນີ້ ເຂົາຈະມາແອ່ວກັນຢູ່ນີ້ ມາຫຼິ້ນກັນຢູ່ນີ້ ມ່ວນໆເນາະ ຢູ່ນີ້. ເຮືອນເພິ່ນຈະຢູ່ສູງຈັ່ງຊີ້ເລີຍນະ ເຮືອນຈະຢູ່ສູງແບບຊີ້ເລີຍ. ສ່ວນຫຼາຍກໍເປັນເຮືອນແບບນີ້ແຫຼະພີ່ນ້ອງເນາະ ເຮືອນມຸງໃບຕອງຄໍເນາະ ອ້ອມຝາກະແຕະພີ່ນ້ອງ. ນີ້ ອັນນີ້ຄືໃບຕອງຄໍນະ ໃບຕອງຄໍທີ່ວ່າເພິ່ນມຸງ. ສະບາຍດີ ສະບາຍດີ ສະບາຍດີ. ຢູ່ກັບລູກສອງຄົນ ເມຍໄປໄຮ່ບໍ່? ຜົວນີ້ຢູ່ເອົາລູກນະ. ອັນນີ້ກໍຄືສວນເພິ່ນ ກໍຢູ່ນີ້ພີ່ນ້ອງເອີຍ ປູກຝັງໄວ້ພ້ອມ. ຢູ່ທາງເຂດນີ້ເຂົາຈະບໍ່ໄດ້ໃຊ້ສານເຄມີນະ ປຸຍຕ່າງໆນີ້ຈະບໍ່ມີສານເຄມີ ຈະມີແຕ່ຄອກ ອັນຫຍັງ ປຸຍຄອກສັດພີ່ນ້ອງ ກໍຄືຂີ້ງົວຂີ້ຄວາຍຫັ້ນແຫຼະເນາະ. ຍັງບໍ່ແລ້ວຢູ່ເນາະ ອ້າຍຄືວ່າເຈົ້າແລ້ວແຫຼະ. ໂອ້ ເອົາ ກ່ອນຈະໄດ້ເຂົ້າມາໜຶ້ງກໍບໍ່ງ່າຍນະ ຕຳຕັ້ງເທົ່າໃດຮອບ. ອັນນັ້ນກໍຕຳຄືກັນ ອັນນັ້ນຄືເຂົ້າລາວເອງ ຕຳເອງ. ໂຕນີ້ເຂົາເຈົ້າຮ້ອງ ເຂົາເຈົ້າໃສ່ຮຳເຂົ້າເປືອຍ. ຄືການຮຽນຮູ້ແຕ່ນ້ອຍໆນະ ອາຍຸປະມານ 10 ປີກໍຕຳເຂົ້າແລ້ວພີ່ນ້ອງເນາະ. ເປັນໜ້າທີ່ຂອງຜູ້ຍິງເລີຍນະ ລ້ວນໆເລີຍ ຢູ່ໃນອັນເຂດຊົນເຜົ່າເຮົານີ້ ເຂດຊົນນະບົດເຮົານີ້ເນາະ ຕ້ອງໃຫ້ຜູ້ຍິງເປັນຄົນເຮັດໂຕນີ້. ສ່ວນຫຼາຍບໍ່ໂນດ ເຫັນບາງບ້ານເທົ່ານັ້ນທີ່ວ່າຜູ້ຊາຍຕຳເຂົ້າ. ເອົ້າ ຍາດກິນຮຳເລີຍ. ນີ້ຄືອ້າຍໄອ້ນ້ອງກັນເນຍ ຊ່ອຍກັນເຮັດເນາະ. ຜູ້ຍິງສອງຄົນນີ້ຕຳເຂົ້າ ເອົານ້ອງໄປພ້ອມ. ຢາຍຂະໜົມມັນກ່ອນ ມາພີ້ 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 ມາ ນີ້ຂະໜົມ. ຂະໜົມບໍ່ຫຼາຍພີ່ນ້ອງເອີຍ ຢາຍມາຫຼາຍບ້ານເຕີບ. ຂອບໃຈ ຂອບໃຈ. ເຈົ້າຊື່ຫຍັງເຈົ້ານະ? ຊື່ໄລ ຊື່ໄລ. ເປັນອ້າຍນີ້ ເອົານຳອ້າຍ ເອົານຳພໍ່ພີ້ ເອົານຳພໍ່ພີ້ ນີ້ ອັນນີ້ ຂອບໃຈລູກ ຂອບໃຈ. ມາຕີ້ນີ້ ມາ ໂອ້ຍ ຢ້ານ ມາລູກມາ. ມາພີ້ ພີ້ ເອົາໄປແລ້ວ ນ້ອງນຳ ເອົາໃຫ້ລາວ ເອົາໃຫ້ເຈົ້າ ໃຫ້ນ້ອງຊາຍນຳ ເອົາ ເອົາ. ສີ່ຄົນນີ້ຍັງບໍ່ໄດ້ຂະໜົມພີ່ນ້ອງ ມະໂນດຢາຍເມື່ອກີ້ນີ້. ເອົາລູກມາ ໃຫ້ຜູ້ນີ້ກ່ອນ. ຜູ້ນີ້ຊື່ຫຍັງ? ໂຮ ໝີ່. ຊື້ໂຮມໝີ່. ໂອ້ ນົບເອົາລູກ ຂອບໃຈວ່າຊີ້ ຂອບໃຈກ່ອນໄວ ຂອບໃຈໄວ. ຂອບໃຈ. ອ້າວ ນົບເອົາລູກ ຂອບໃຈວ່າຊີ້. ຢ້ຽມ ເອົາ ຈັບເອົາ ຈັບເອົາ. ຜູ້ນີ້ເດ້ ຊື່ຫຍັງເຈົ້າ? ຊື່ວຽງ. ຊື່ວຽງ. ໂອ້ ໜຶ່ງ ສອງ ສາມ ເອົາ ຂອບໃຈລູກ. ຂອບໃຈ. ເອົາ ຈັບເອົາ. ເອົາ ເຈົ້າເດ້ ຊື່ຫຍັງ? ຊື່ບີ. ຜູ້ນີ້ຊື່ບີ. ຊື່ອູນ. ຊື່ອູນ. ເອົາໃຫ້ຜູ້ນີ້ກ່ອນ. ຂອບໃຈລູກ. ຢ້ຽມ ເອົາ ຈັບເອົາ. ເຈົ້າເດ້ ຊື່ຫຍັງ? ຊື່ບີ. ຊື່ບີ. ເອົາ ຂອບໃຈ. ເອົາ ເອົາ ນີ້ຄືລູກໆຫຼານໆຢູ່ໃນໝູ່ບ້ານ ດົນໆຈຶ່ງມີຄົນມາຢາຍຂະໜົມສູ່ກິນນະ. ບາຍບາຍ ບາຍບາຍ. ເພິ່ນຢູ່ນີ້ກະ ເພິ່ນກະເຮັດນາຄືກັນໄດ໋ພີ່ນ້ອງເນາະ. ອັນນີ້ຈະຄືເຂົ້ານາເຂົາເຈົ້ານະ ຈະບໍ່ແມ່ນເຂົ້າໄຮ່ເດີໂຕນີ້. ນາໂຕນີ້ນີ້ ກ່ອນເຂົາຈະໄດ້ນີ້ກະຍາກເຕີບ ເພາະວ່າຢູ່ທາງນີ້ຈະບໍ່ມີລົດໄຖນະ ລົດໄຖ ລົດຟອດໃຫຍ່ໆນະພີ່ນ້ອງ ຂອງຄູໂບຕ້ານະ ຈະບໍ່ມີນະ ເຂົ້າມາຮອດພີ້. ແຕ່ວ່າຊາວບ້ານເຂົາເຈົ້າຈະຂຸດດ້ວຍມືນະໂຕນີ້ ເຂົາຈະຊ່ອຍກັນນະ ບ້ານໜຶ່ງເຂົາຈະຊ່ອຍກັນ. ບາງຄົນກໍມີໄຮ່ສອງສາມໄຮ່ ສີ່ຫ້າໄຮ່ ກໍຂຸດຊ່ອຍກັນໄປພີ່ນ້ອງ. ແຮງແລກແຮງນະ ທາງນີ້ຈະເປັນແຮງແລກແຮງ ສ່ວນຫຼາຍຈະເປັນແຮງແລກແຮງເນາະ. ເຂົາຈະບໍ່ໄດ້ຈ້າງເງິນຈ້າງຄຳກັນດອກພີ່ນ້ອງເນາະ. ເອົາ ເລື່ອງເຮັດນາຄືກັນ ຊ່ອຍເຫຼືອກັນຈົນແລ້ວພຸ້ນແຫຼະພີ່ນ້ອງ. ນາຜູ້ນີ້ແລ້ວ ຊ່ອຍນາອີກຜູ້ໜຶ່ງ ຜູ້ນີ້ແລ້ວກໍຊ່ອຍອີກພີ່ນ້ອງ. ກໍຄືເຮັດໄຮ່ເຮັດສວນຄືກັນເນາະ. ທາງນີ້ເຂົາຈະຊ່ອຍກັນທັງໝົດເລີຍ ແຮງແລກແຮງທັງນັ້ນນະ. ໂອ້ ທິວທັດທຳມະຊາດພີ່ນ້ອງເນາະ ແນມຈົນສຸດລູກຫູລູກຕາກໍຄືສາຍພູ. ທາງນີ້ຈະເປັນສາຍພູຫີນບູນນະ. ພູໜ່ວຍນີ້ນີ້ແມ່ນຈະເລາະລຽບໄປຕາມແມ່ນ້ຳເຊບັງຫຽງພີ່ນ້ອງເອີຍເນາະ. ບັກງາມເລີຍໄດ໋ ບັກງາມເລີຍ. ປ່າໄມ້ຍັງອຸດົມສົມບູນພີ່ນ້ອງ. ປ່າທາງຫຼັງນີ້ຈະເປັນປ່າທີ່ວ່າຊາວບ້ານເຂົາເຈົ້າໄວ້ຫາຢູ່ຫາກິນເນາະ ມີກະເລັນ ມີກະລອກ ມີໄກ່ປ່າພີ່ນ້ອງ. ແຕ່ວ່າເສືອ ຫຼືວ່າໝີ ຫຼືວ່າກະທິງປ່າ ມັນຍັງບໍ່ໂນດ ບໍ່ຮູ້ຄືກັນວ່າຍັງບໍ່. ແຕ່ວ່າຢູ່ທາງເຂດນີ້ນີ້ມີກະເລັນກະລອກບໍ່ອຶດພີ່ນ້ອງ ກັບໄກ່ປ່າ. ຊາວບ້ານເຂົາເຈົ້າກໍຫາຢູ່ຫາກິນຕາມວິຖີຊີວິດໄທບ້ານແບບຊີ້ແຫຼະພີ່ນ້ອງເນາະ. ຍາມນີ້ເຮົາມາໃນເຂດນີ້ກໍຄືຊິເຫັນຊາວບ້ານເຂົາເຈົ້າເຮັດນາພີ່ນ້ອງເນາະ. ທາງບ້ານເຮົາຈະຮ້ອງວ່ານາແຊງ, ທາງພີ່ນ້ອງຝັ່ງໄທເພິ່ນຈະຮ້ອງວ່ານາປັງ ແມ່ນບໍ່ພີ່ນ້ອງເນາະ? ອັນນີ້ແຫຼະກໍຄືວິຖີຊີວິດໄທບ້ານ. ນາເພິ່ນນີ້ເພິ່ນຈະຂຸດເອົາພີ່ນ້ອງເນາະ, ຈະຂຸດເອົາ ຈະຂຸດເອົາ ຊ່ອຍກັນ ໝົດບ້ານຈະຄ່ອຍຂຸດໄປເທື່ອລະໜ້ອຍ ເທື່ອລະໜ້ອຍ ຊ່ອຍເຫຼືອກັນແຮງແລກແຮງ. ອີກປະມານ 3-4 ເດືອນຂ້າງໜ້ານີ້ ທາງນີ້ກໍຊິໄດ້ກ່ຽວເຂົ້າແລ້ວພີ່ນ້ອງ ຊິໄດ້ກ່ຽວເຂົ້າ. ຖ້າວ່າເພິ່ນບໍ່ເຮັດນາໃນຊ່ວງນີ້ ຖ້າເຮັດນາໃນຊ່ວງໜ້າປີ ຫຼືວ່າຊ່ວງຝົນຫັ້ນ ເຮັດບໍ່ໄດ້ພີ່ນ້ອງ ຢູ່ຫວ່າງນີ້ ກໍຄືນ້ຳມັນຈະຖ້ວມ ເພາະວ່າຢູ່ທາງຕີນພູພາກນັ້ນນີ້ຈະເປັນແມ່ນ້ຳ ເປັນແມ່ນ້ຳສາຍນ້ອຍໆ ນ້ຳມັນຈະອັ່ງຂຶ້ນມາຈາກນ້ຳເຊບັງຫຽງ ແລ້ວກໍໄຫຼມາຖ້ວມຢູ່ນີ້ພີ່ນ້ອງ. ຖືວ່ານ້ຳຢູ່ນີ້ຈະຖ້ວມໝົດເລີຍ ຈະຖ້ວມໝົດເລີຍ. ຊ່ວງນັ້ນເຮັດນາບໍ່ໄດ້ ເຮັດໄດ້ແຕ່ຊ່ວງນີ້ແຫຼະພີ່ນ້ອງເນາະ. ບາງປີຖ້ວມຫຼາຍກະຂຶ້ນມາຮອດພີ້ແຫຼະພີ່ນ້ອງເນາະ, ບາງປີບໍ່ຖ້ວມກະຂຶ້ນໜ້ອຍໜຶ່ງຢູ່ພຸ້ນ ຢູ່ແຈເບື້ອງພຸ້ນພີ່ນ້ອງເນາະ. ເອົາ ອັນນີ້ກໍຄືບັນຍາກາດຕາມຖະໜົນຫົນທາງທີ່ບ່າວໂນດມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ດຽວເດີນທາງກັນຕໍ່ພີ່ນ້ອງເອີຍເນາະ, ເບິ່ງບັນຍາກາດໝູ່ບ້ານເພິ່ນໄປນຳ. ສະອອນຢູ່ທາງເຂດນີ້ນີ້ ເປັນແບບໝູ່ບ້ານດັ້ງເດີມຂອງຄົນໃນຊົນເຜົ່າ ແລ້ວກະວິຖີຊີວິດຂອງເຂົານີ້ກໍຍັງແບບດັ້ງເດີມຢູ່ ເຖິງວ່າຈະມີໄຟຟ້າ ມີສັນຍານໂທລະສັບທີ່ເຂົ້າມາຮອດມາເຖິງແລ້ວພີ່ນ້ອງ ໃນປີນີ້ໃດ໋ ປີກາຍປີຊືນນີ້ ປີກ່ອນໆ ຫຼັງໆ ນີ້ຍັງບໍ່ມີພີ່ນ້ອງ ໄຟຟ້າເນາະ. ຍັງບໍ່ມີສັນຍານໂທລະສັບ ບໍ່ແມ່ນໄຟຟ້າພີ່ນ້ອງ ຍັງບໍ່ມີສັນຍານໂທລະສັບ ແຕ່ວ່າມາດຽວນີ້ນີ້ສັນຍານໂທລະສັບມາຮອດແລ້ວ ກໍຄືເຄືອຂ່າຍລາວເອງ ເຄືອຂ່າຍຂອງຄົນລາວເຮົານີ້ແຫຼະພີ່ນ້ອງເນາະ ທີ່ວ່າມາຮອດມາເຖິງ. ແຕ່ກ່ອນເຂົາກໍໃຊ້ເຄືອຂ່າຍທາງຫວຽດນາມພີ່ນ້ອງ ເປັນຫວຽດເທວເນາະ ຂອງຫວຽດນາມ ທີ່ເຂົາເຈົ້າໃຊ້ກັນຢູ່ທາງເຂດນີ້. ແຕ່ວ່າກ່ອນຈະໃຊ້ເຄືອຂ່າຍຫວຽດນາມໄດ້ ກໍຕ້ອງໄດ້ຂຶ້ນຫົວພູພຸ້ນແຫຼະພີ່ນ້ອງເນາະ ໄກພີ່ນ້ອງເອີຍ ຂຶ້ນໄປໄກເຕີບ ຈຶ່ງໄດ້ສັນຍານຫຼັກຫວຽດເທວໄດ໋. ແຕ່ວ່າມາໃນປັດຈຸບັນນີ້ກໍຄືສັນຍານລາວເຮົາເຂົ້າມາຮອດແລ້ວ ຂອງຢູນິເທວ ເອີຍ ຂອງອັນລາວໂທລະຄົມພີ່ນ້ອງເນາະ ທີ່ວ່າເຂົ້າມາຮອດ ຊາວບ້ານເຂົາກໍໃຊ້ຕົວນັ້ນແຫຼະ ໃນການສື່ສານໂລກພາຍນອກ. ແຕ່ວ່າວິຖີຊີວິດຂອງເຂົາກໍຍັງດັ້ງເດີມຄືເກົ່າພີ່ນ້ອງ. ຮີດຄອງປະເພນີຕ່າງໆ ຊາວບ້ານເຂົາເຈົ້າຈະບໍ່ຖິ້ມບໍ່ປະເນາະ ແຕ່ລຸ້ນພໍ່ລຸ້ນແມ່ ເຖິງວ່າຈະພັດທະນາໄປສ່ຳໃດກໍຕາມ ທາງເຂດນີ້ເຂົາຈະບໍ່ປະ. ຖ້າວ່າເຂົາປະຮີດຄອງຂອງເຂົາ ກໍຄືປະຜີພໍ່ຜີແມ່ເນາະ ປະຜີພໍ່ຜີແມ່ໄປເລີຍ. ທາງນີ້ເຂົາຍັງນັບຖືສາສະໜາຜີພີ່ນ້ອງເນາະ ຫຼືວ່າຍັງນັບຖືຜີຢູ່ເນາະ.